ມື້ນີ້ອາລົມດີແຕ່ເຊົ້າເນາະ ແກ້ວມະນີພາເຂົ້າຫ້ອງນ້ຳ ກະໃຫ້ພອນຢູ່ບໍ່ເຊົາ. ແມ່ແກ້ວປ້ອນເຂົ້າແລ້ວ ແລ້ວກະໃຫ້ພອນ. ສາທຸ ອາລົມດີ. ຖ່າຍໄວ້ເບິ່ງເນາະ ຍາມລາວປາກລາວເວົ້າ. ໂດຍ ສາທຸ ສົມພອນປາກເດີ ແມ່ເຖົ້າໃຫ້ພອນລູກພອນເຕົ້າກະໄດ້. ແມ່ເຖົ້າກະໃຫ້ຢູ່ໝັ້ນຢູ່ຍືນນຳລູກນຳເຕົ້າເດີ ໃຫ້ລູກເຕົ້າໄດ້ເບິ່ງໄດ້ແຍງເດີ. ອາຍຸໝັ້ນຍືນເດີ ໃຫ້ແຂງແຮງແຂງແຮງເດີ. ໄດ້ຍິນບໍ່? ກິນເຂົ້າກະອີ່ມລະ ກິນນ້ຳກະອີ່ມລະ. ອີ່ມແລ້ວ. ນັ່ງໃຫ້ພອນບັດນີ້ນະ. ນັ່ງໃຫ້ພອນ. ໃຫ້ພອນ FC ພ້ອມ FC ກະໃຫ້ພອນເຈົ້າບັກຫຼາຍໆຄົນ. ເຂົາເຈົ້າເບິ່ງເຈົ້າແລ້ວກະ ແມ່ເຖົ້າ ໃຫ້ເຈົ້າໝັ້ນເຈົ້າຍືນ ເຈົ້າແຂງແຮງ ກິນເຂົ້າຫຼາຍໆເດີ ເຂົາເຈົ້າວ່ານະ. ເຈົ້າກະໃຫ້ພອນເຂົາເຈົ້າຄືນ. ເຂົາເຈົ້າຢູ່ດີມີແຮງ ຫາຍພະຍາດບາດຢ້ຽວ ໄດ້ເງິນໄດ້ຄຳເນາະ. ເຈົ້າກໍຟັງເທດຟັງທຳພຸ້ນ ແລ້ວກໍນົບເອົາ. ນົບເອົາວ່າແນວໃດ? ເຮັດເບິ່ງດູ ເອົາມືນົບກໍເປັນຢູ່ຫວາ? ລອງເອົາມືໃສ່ກັນເບິ່ງດູ ເປັນຢູ່ບໍ່? ເປັນຢູ່. ເປັນແລ້ວກໍລອງເຮັດເບິ່ງດູ ເອົາມືນົບ ນົບໃສ່ກັນແລ້ວສາທຸ ກໍອະທິຖານເອົາ. ສາທຸ. ສາທຸ. ໃຫ້ນາງຈັນສີຢູ່ດີມີແຮງ. ຢູ່ດີມີແຮງ. ໃຫ້ພະຍາດບາດຢ້ຽວ ໄດ້ເງິນໄດ້ຄຳຫຼາຍນີ້. ລູກຫຼານຫຼາຍ. ໃຫ້ໝັ້ນໃຫ້ຍືນ. ໃຫ້ເຈົ້າໄດ້ເງິນໄດ້ຄຳຫຼາຍໆເດີ. ໃຫ້ໃຜ? ໃຫ້ເຈົ້າອະ. ຂ້ອຍຊື່ຫຍັງ? ຂ້ອຍຊື່ຫຍັງ? ຍັງລືມແລ້ວ. ຊື່ແກ້ວຫຍັງ? ຮະ? ແກ້ວຫຍັງ? ຂ້ອຍຊື່ແກ້ວຫຍັງ? ແກ້ວວັນຫຍັງ? ແກ້ວວັນຄຳ. ແໝ ຈື່ແລ້ວເດ. ເຈົ້າຢູ່ນຳໃຜ? ຢູ່ນຳແກ້ວວັນຄຳ. ແມ່ນບໍ່? ຢູ່ມາດົນແລ້ວຫວາ? ຢູ່ມາດົນແລ້ວ. ຈັກປີແລ້ວເຈົ້າຢູ່ນຳຂ້ອຍນີ້? ຫຶ? ຈັກ ແມ່ເຖົ້າກໍບໍ່ຮູ້. ຫຶ? ຈັກປີແລ້ວ? 10 ກວ່າປີແລ້ວເດ້. 10 ກວ່າປີແລ້ວເດ້ ຢູ່ນຳຂ້ອຍນີ້ນະ. ຈື່ຢູ່ບໍ່? ພາໄປທ່ຽວແຕ່ໃຕ້ຮອດເໜືອເມືອງລາວນະ. ເມືອງໄທກໍໄດ້ໄປທ່ຽວ. ໄປໝົດຊຸອັນ. ໄປເບິດຊຸບ່ອນ ຊະອຳ ຫົວຫີນ ໄປເບິດ. ຫວຽດນອກ ຫວຽດນາມ ດານອກ ດານັງ ກໍພາເຈົ້າໄປເບິດເດ້. ອົດສະຕາລີກໍພາເຈົ້າໄປເດ້. ໄປຢາມປ້າພອນ ໄປຢາມລຸງໃຫຍ່ ເຈົ້າກໍໄປເດ້. ດຽວນີ້ບໍ່ເຫັນຫຍັງແລ້ວ. ຫຶ? ມັນຍັງບໍ່ເຫັນຫຍັງແລ້ວແມ່ເຖົ້າ. ເປັນຫຍັງບໍ່ເຫັນ? ບໍ່ເຫັນດຽວນີ້ເນຍ. ເອົາ ແນວເຈົ້າເປັນຕັ້ງຊົງ ແລ້ວຄວາມດັນຂຶ້ນຕາ ແລ້ວເຈົ້າກໍເປັນຕ້ອກະຈົກ ກະຈົກນຳເນາະ ຕ້ອກະຈົກນຳ ແລ້ວໄປເປັນຄວາມດັນຂຶ້ນຕາ ແລ້ວມັນກະປິດເລີຍ ຕາເຈົ້າກໍບໍ່ເຫັນຮຸ່ງເລີຍ. ບອກໃຫ້ປາດແຕ່ກີ້ເຈົ້າບໍ່ປາດເດ້. ເຈົ້າບໍ່ຢາກປາດເດ້ ຕອນອາຍຸ 80 ປາຍປີ. ດຽວນີ້ຈັກປີລະ ດຽວນີ້ນະ? ບໍ່ຮູ້ຊ້ຳ. ຮະ? ແມ່ເຖົ້າກໍບໍ່ຮູ້ຊ້ຳ. ເອົາ ຍັງບໍ່ຮູ້. 95 96 ແລ້ວເດ້. ເນີ. ບໍ່ຈື່ຊ້ຳ. ບໍ່ຈື່. ຈະເອົາຮອດ 100 ປີບໍ່? ບໍ່ຈື່ເທື່ອ. ເອົາບໍ່ ຮອດ 100 ປີບໍ່? ຍັງບໍ່ຮູ້ເທື່ອ. ຍັງ ຕໍ່ໄປກໍບໍ່ຮູ້ເທື່ອແມ່ເຖົ້າ. ບໍ່ຮູ້ອະນາຄົດເນາະ. ຮູ້ແຕ່ປັດຈຸບັນເນາະ. ຮູ້ແຕ່ປັດຈຸບັນນີ້ແຫຼະ. ອະນາຄົດຍັງເປັນເລື່ອງທີ່ມາບໍ່ເຖິງເທື່ອເນາະ. ຢູ່ກັບປັດຈຸບັນນີ້ແຫຼະເນາະ. ອັນໃດຊິເກີດມັນກໍເກີດເນາະ. ອັນໃດຊິເປັນມັນກໍເປັນເນາະ. ເຮົາບໍ່ຮູ້ລ່ວງໜ້າເນາະແມ່ເຖົ້າເນາະ. ລົມຮູ້ດີເດ້ມື້ນີ້ນະ. ຫຶ? ອາລົມດີບໍ່ມື້ນີ້? ອາລົມດີ. ອາລົມດີ. ດີ ດີມີແຮງ. ໃຫ້ພະຍາດບາດຢ້ຽວ. ໃຫ້ໄດ້ເງິນໄດ້ຄຳຫຼາຍໆນີ້ເຈົ້າ. ໂດຍ ສາທຸ ສາທຸ ປາກຄິດປາກຢຳ ສົມພອນປາກເດີ. ບໍ່ຢາກນອນເທື່ອບໍ່? ໄດ້ນັ່ງດົນເດ້ມື້ນີ້ນະ. ຈັກໜ້ອຍກ່ອນ. ຈັກໜ້ອຍຈັ່ງນອນເດີ. ນັ່ງຟັງເທດຟັງທຳກ່ອນເນາະ. ໄປຊິໃດ? ລູກອີນີ້ນະ. ລູກໃຜ? ລູກແຫວນ ລູກບັກຫຍັງ? ເພ ວີ. ລູກບັກວີກັບຈອນນີ ເຂົາກໍມາ ດົນໆເຂົາກໍມາເທື່ອໜຶ່ງ. ເຂົາກໍມາຢູ່ນີ້ນຳແມ່ເຖົ້າເນາະ. ກໍມາເຝົ້າແມ່ເຖົ້າ ເຂົາກໍມາ ຂ້ອຍໄປຫັ້ນມານີ້ ຄັນເຂົາບໍ່ໄປໂຮງຮຽນ ເຂົາກໍມາເຝົ້າແມ່ເຖົ້າ. ເຈົ້າກໍບໍ່ເຫັນຮຸ່ງແຫຼະ. ບໍ່ເຫັນຮຸ່ງເນາະ. ນັ່ງດົນເດ້ມື້ນີ້ ຢາກນັ່ງດົນ ບໍ່ນອນເທື່ອຕິ? ຢາກນອນເນາະ. ຮະ? ອ້າວ ນອນບັດນີ້ນະ ເຂົ້າກໍກິນອີ່ມ ນ້ຳກໍກິນອີ່ມແລ້ວນອນ. ຂ້ອຍຊິໄປອາບນ້ຳເດີ ຂ້ອຍຊິໄປອາບນ້ຳອາບໃນກ່ອນ. ອຶບ ບຶມ ເອົາ ນອນ. ບໍ່ຫົ່ມບໍ່? ຜ້ານີ້ຫົ່ມບໍ່? ຫົ່ມ ຮ້ອນປານໃດກໍຫົ່ມ. ເຈົ້າລະໜາວເນາະ ເຈົ້າລະຮ້ອນ. ອ່ະ ຫົ່ມ. ບໍ່ທັນຮອດເທື່ອ ເຈົ້າຂຶ້ນຮອດຫາລາວຫວາ? ຫື? ຮະ? ຂຶ້ນຮອດຫາເບິດທຸກຄົນ. ຈັກໜ້ອຍລະກໍມາ ບອກລາວມາວັນທີ 10 ລາວຊິມາວັນທີ 10. ກໍມີແຕ່ຂ້ອຍກັບແກ້ວມະນີເບິ່ງເຈົ້າຢູ່ນີ້. ມື້ນີ້ວັນເສົາ ເພິ່ງກໍອອກໄປວຽກພຸ້ນ ທຳມະດາເພິ່ງກໍເຝົ້າເຈົ້າ ຂ້ອຍກໍອອກໄປ ເພິ່ງຈະມີວຽກໄປວຽກ.